າະ. ຕອນນີ້ເພິ່ນກະຫຼັງຈາກຕັກແລ້ວກະຊິໄດ້ເມືອແລ້ວພີ່ນ້ອງ. ວ່າຢູ່ບ້ານນີ້ກະຍັງໃຊ້ຊີວິດແບບດັ້ງເດີມພີ່ນ້ອງ. ນີ້ກະຄືໝາກນ້ຳເຕົ້າເນາະ ເຂົາເຈົ້າ ຢາກໄດ້ທີ່ສຸດໃນຕອນນີ້ ໃນເຮືອນທີ່ຢາກໄດ້ແມ່ນຫຍັງເກາະ? ຕູ້ເຢັນ. ຕູ້ເຢັນ ຄວາມຝັນຂອງນ້ອງເນາະ. ໃຜທີ່ໃຈດີນະ ສະໜັບສະໜູນຂ້ອຍແດ່ ຂ້ອຍຢາກໄດ້ຕູ້ເຢັນນະ. ໃຜໃຈດີຊື້ໃຫ້ຕູ້ເຢັນແດ່ເດີ. ຊິຮັກຈົນຕາຍເລີຍຫວາ? ເອົາ ຕອນນີ້ເຮົາກໍຊິມາອັບເດດວິຖີຊີວິດຂອງນ້ອງ. ຜູ້ໃດຊື້ໃຫ້? ຝັ່ງໄທ. ບ່າວຝັ່ງໄທເນາະ. ຜູ້ໃຫຍ່ຈາກຝັ່ງໄທບໍ່ຊື້ໃຫ້? ຜູ້ໃຫຍ່ໃຈດີຈາກຝັ່ງໄທເນາະ. ລາວມາຕອນໃດ? ລາວມາໃຫ້ເຈົ້າຄຸ. ສາວວຽນ ລາວມີເມຍແລ້ວ. ລາວມີແລ້ວ. ອໍ ມີແລ້ວ. ມີເມຍຈັກຄົນ? ຄົນດຽວ. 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 ຂ້ອຍເຫັນບ່າວບຸນຕາ ບາງຄົນຍັງເອົາເມຍສອງແລ້ວເດ້. ມັນໄກບໍ່ນ້ອງ ຈາກບ້ານນ້ອງ ຈາກເຮືອນນ້ອງນະ? ໂອ້ ທີມງານເຮົາຂໍໄປນຳເດີ. ໄປໄດ້ເນາະ. ເອົາໄປທຸກຄົນ ກໍຄືມັນໄກໄດ໋ພີ່ນ້ອງ ມັນໄກຈາກເຮືອນຂອງນ້ອງ ມັນໄກຫຼາຍ. ອັນນີ້ກໍຈະເປັນເຂດໝູ່ບ້ານຂອງສາວວຽນ. ໂອ້ ຕອນບັນຍາກາດຕອນແລງໆມາ ມັນກະຈະມີງົວ ມີຄວາຍມາກິນຫຍ້າເດ້ ເບິ່ງນະ. ອັນນີ້ກໍຈະເປັນເລົ້າເຂົ້າຂອງໝູ່ບ້ານນີ້ແຫຼະ ເລົ້າເຂົ້າລວມພີ່ນ້ອງ ເລົ້າເຂົ້າລວມທາງໝູ່ບ້ານນີ້ແຫຼະ. ເວລາຜູ້ໃດຂາດເຂີນກໍເຂົາເຈົ້າກໍມາເອົາເຂົ້າຢູ່ນີ້ແຫຼະ. ຫຼັງຈາກນັ້ນເຂົາເຈົ້າກໍມາແທນຄືນ ເພາະວ່າມັນເປັນສະບຽງຂອງບ້ານເນາະ ເວລາຂາດເຂີນ. ເບິ່ງທາງນັ້ນກະເຂົາເຈົ້າແບບຕອນແລງໆ ບັນຍາກາດຍັງແລງໆ ກະເຂົາເຈົ້າກະຕຳເຂົ້າໄດ໋ພີ່ນ້ອງເອີຍ ເຂດໝູ່ບ້ານນີ້ນະ. ເພາະວ່າບາງຄົນກະບໍ່ໄດ້ມີໂຮງສີ ເຂົາເຈົ້າກະຕຳເອົາ. ສ່ວນສາວວຽນກະຊິໄດ້ໄປຕັກນ້ຳຢູ່ພຸ້ນແຫຼະພີ່ນ້ອງເອີຍ. ໄປ ມາອັບເດດນຳກັນວ່າມັນໄກສ່ຳໃດ. ມີໂຮງສີແລ້ວເນາະ? ບໍ່ມີ. ໂອ້ ທາງນີ້ກໍຕັດລຳມັນຕົ້ນເນາະ. ຈະໄດ້ມື້ອື່ນຊິປູກບໍ່? ໂອ້ ພີ່ນ້ອງເອີຍ ເບິ່ງເພິ່ນກໍກຳລັງຊິຕັດລຳມັນຕົ້ນໄດ໋. ເອົາ ໄປຕໍ່ ໄປຕໍ່. ເອົາແມ່ວົງ ຂຶ້ນຢຽບວົງ. ເອົາໂລດໄລ ຖ່າຍ. Mula mana ila? Wah, na dua hai. Mula mu garis deh. ປ້າ ບອກວ່າຄືໄປນຳກັນ. ເສັ້ນທາງເສັ້ນເກົ່າເສັ້ນເຄີຍທີ່ເຮົາເຄີຍໄປຖ່າຍໃຫ້. ເປັນຈັ່ງໃດສາວວຽນ ຍັງບໍ່ຮອດບໍ່ນ້ອງ? ໃກ້ຊິຮອດແລ້ວເນາະ. ໂອ້ ກະປະມານຢູ່ຈັກແມັດ? ປະມານຢູ່ 70-80 ແມັດກວ່າບໍ່? ກວ່າເນາະ 100 ແມັດພຸ້ນແຫຼະ 200 ແມັດພຸ້ນແຫຼະ ພີ່ນ້ອງເອີຍ. ມັນກະຫຼາຍກິໂລໄດ໋ ຕາມທີ່ເຮົາໄປໄດ໋. ເອົ້າ ນ້ຳກໍຈະເປັນຢູ່ພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍຈະເປັນສະພານເດ້ ສະພານໄມ້ທີ່ເຂົາເຈົ້າເຮັດເວລາຂ້າມຫ້ວຍນີ້ເນາະ ຂ້າມຫ້ວຍນີ້ ເພາະວ່າມັນກໍຈະເປັນສະພານໄມ້ທີ່ເຂົາເຈົ້າເຮັດເອງເລີຍ ແບບນ້ອຍໆ ເບິ່ງ ບັນຍາກາດຍາມແລງໆ ເພາະວ່າເຮົາກໍບໍ່ໄດ້ມາດົນແລ້ວພີ່ນ້ອງເອີຍ ບໍ່ໄດ້ມາດົນແລ້ວ. ພຸ້ນ ທາງຊາວບ້ານກໍມາຕັກນ້ຳຫັ້ນແຫຼະ. ມາຮອດຈຸດນີ້ພີ່ນ້ອງ ມາຮອດຈຸດທີ່ເຂົາເຈົ້າໄປຕັກນ້ຳ ນ້ຳກະມັນກະມີສອງບໍ່ພີ່ນ້ອງ. ພຸ້ນ ຢູ່ຫັ້ນກະບໍ່ໜຶ່ງໄດ໋ ແລະຢູ່ພີ້ກະບໍ່ທີສອງ ເຂົາເຈົ້າມາຕັກນ້ຳນີ້ນະ. ໂອ້ຍ ເພາະວ່າຍາມນັ້ນກະ ນ້ຳກະຊິຂາດພີ່ນ້ອງ ນ້ຳມັນກະຊິຂາດໄດ໋. ແຕ່ວ່າຍາມຝົນເນາະ ຝົນຕົກມາສອງສາມມື້ເນາະ ສອງສາມມື້ກ່ອນກະເລີຍ ນ້ຳກະມັນຫຼາຍ ອອກມາຫຼາຍ. ໂອ້ ຄັນບໍ່ເດືອນ 3 ເດືອນ 4 ກະນ້ຳກະຊິບໍ່ຫຼາຍເດ້ພີ່ນ້ອງເອີຍ. ນີ້ກະຈະເປັນຊາວບ້ານ ເປັນຊາວບ້ານມາຕັກນ້ຳຢູ່ນີ້ແຫຼະພີ່ນ້ອງ ບໍ່ວ່າຈະເປັນການອາບການກິນກະຢູ່ນີ້ແຫຼະເນາະ. ເອົາ ຕອນນີ້ເພິ່ນກະຫຼັງຈາກຕັກແລ້ວກະຊິໄດ້ເມືອໄດ໋ພີ່ນ້ອງເອີຍ. ພຸ້ນ ກະແບບນີ້ແຫຼະວິຖີຊີວິດຂອງໝູ່ບ້ານຂອງສາວວຽນ ເພາະວ່າຢູ່ໃນບ້ານກະບໍ່ໄດ້ມີນ້ຳອາບນ້ຳກິນ ກະເລີຍມາຕັກປ້ອນນ້ຳອອກບໍ່ ນ້ຳທຳມະຊາດ. ອັນນີ້ກໍຈະເປັນໝາກນ້ຳເຕົ້າຂອງຊາວບ້ານເດ້ ເພາະວ່າຢູ່ບ້ານນີ້ກໍຍັງໃຊ້ຊີວິດແບບດັ້ງເດີມພີ່ນ້ອງ. ນີ້ກໍຄືໝາກນ້ຳເຕົ້າເນາະ ເຂົາເຈົ້າຍັງໃຊ້ ເຂົາກໍມາຕັກກ່ອນເດ້ ມາຕັກໄວ້ຢູ່ພີ້ ຫຼັງຈາກນັ້ນເຂົາເຈົ້າອາບນ້ຳອາບທ່າກໍຊິໄດ້ເມືອ. ເຈົ້າຄືຕັກໄວແທ້ສາວວຽງ? ນ້ຳຫຼາຍ ນ້ຳມັນຫຼາຍເນາະ ເພາະວ່າຍາມນີ້ກະນ້ຳຫຼາຍເນາະ. ຍາມຝົນຕົກມາກະນ້ຳກະຊິຫຼາຍ. ຕ້ອງໄດ້ຂ້າມສະພານກ່ອນ ສະພານໄມ້ໄລ່. ໂອ້ ທາງເຮົາທີ່ແບບບໍ່ເຄີຍຂ້າມ ເບິ່ງໝູ່ບ້ານກະບາງຄົນກະມາແຕ່ຊ້ອນ ມາຊ້ອນປູຊ້ອນປາພີ່ນ້ອງເອີຍ. ເຮົາກະຊິໄດ້ນຳສາວວຽງກ່ອນ ກັບທີມງານເຮົາສາມຄົນເນາະ ຈະເປັນບ່າວບຸນຕາ ແລະກະບ່າວໂກຍ. ເປັນຈັ່ງໃດນ້ອງ ເມື່ອຍຫຼາຍບໍ່? ຮອດເຄິ່ງບ້ານແລ້ວບັດນີ້. ບໍ່ເມື່ອຍເນາະ ແຂງແຮງເນາະ. ເມື່ອຍບໍ່? ໂອ້ ໃຫ້ບ່າວວົງຊ່ອຍແດ່ ເມື່ອຍ. ໃຫ້ບ່າວໂກຍໄດ້ບໍ່? ຊ່ອຍແດ່ ຂ້ອຍຫາບບໍ່ເປັນດອກໃສ່ໂກ ຂ້ອຍບໍ່ເຄີຍຫາບນ້ຳ ກໍເລີຍບໍ່ຢາກຫາບ. ເບິ່ງ ຄວາມມັນໜັກເນາະ ຕ້ອງໄດ້ປ່ຽນຂ້າງເນາະ. ເພາະວ່າມັນໜັກ ເມື່ອຍ ເຮົາໃສ່ຄຸ ຖ້າວ່າເຈົ້າເອົາຜູ້ບ່າວຝັ່ງໄທ ເຈົ້າຄືຊິບໍ່ຫາບແບບນີ້ດອກ ບໍ່ຫາບນ້ຳແບບນີ້ເນາະ. ເຈົ້າກໍເປັງໆໂລດນ້ຳ ເພາະວ່ານ້ຳກໍຢູ່ເຮືອນ. ເຮົາໃສ່ກະຕຸກ ມັນບໍ່ເມື່ອຍປານໃດເນາະ ເພາະວ່າກະຕຸກມີແຕ່ກະຕຸກນ້ອຍໆ ແຕ່ວ່າໃສ່ກະຕຸກໃຫຍ່ ມັນກໍຄືກັນແຫຼະເນາະ ຖ້າວ່າເຮົາຖືຫຼາຍມັນກໍໜັກຄືກັນ ໃສ່ກະຕຸກກໍໄດ້. ປ່ຽນຂ້າງເນາະ ປ່ຽນເບື້ອງ. ນີ້ແຫຼະວິຖີຊີວິດຂອງຜູ້ສາວເຜົ່າມັງກອງເນາະ ວິຖີຊົນນະບົດ ກໍຈະປະມານນີ້ແຫຼະ. ເຮົາມາອັບເດດວິຖີຊີວິດ ແຕ່ລະມື້ນ້ອງກໍໄປຕັກຕະຫຼອດແບບນີ້ແຫຼະ ຕອນເຊົ້າຕອນແລງ ເພາະວ່າຢູ່ເຮືອນກໍບໍ່ໄດ້ມີນ້ຳອາບ ກໍມາຕັກແບບນີ້ແຫຼະ. ໂອ້ຍ ເອົາ ຕອນນີ້ສາວວຽງກໍຊິມາຮອດເຮືອນແລ້ວພີ່ນ້ອງເອີຍ. ໂອ້ ແຕ່ເຮົາເບິ່ງໃກ້ໆແຮງງາມສາວວຽງ ທຸກຄົນເອີຍ ງາມອີ່ຫຼີ. ບໍ່ທາໜ້າທາກະແປ້ງກະງາມ ງາມແບບທຳມະຊາດເລີຍ. FC ຄົນໃດກະ ໂອ້ ຫຼົງຮັກຫຼົງມັກສາວວຽງໄດ໋. ເອົາ ບັດນີ້ຮອດເຮືອນແລ້ວ. ອັນນີ້ນີ້ຄືນ້ຳກິນບໍ່? ອັນນີ້ຄືນ້ຳກິນບໍ່ເນາະ? ນ້ຳກິນ. ໂອ້ ບໍ່ມີກະຕຸກເນາະ? ໂອ້ ກະຕຸກທີ່ເຈົ້າໄປຕັກໃນມື້ນັ້ນເດຢູ່ໃສ? ເອົາໄປໃຫ້ເບິດແລ້ວ. ໂອ້ ນ້ຳກິນເພິ່ນຊິຕັກໄວ້ໃສ່ກະຕຸກພີ່ນ້ອງ. ນ້ອງຊິຫາຍໃສ່ກະຕຸກບໍ່? ໂອ້ ຊິຫາຍ ນ້ອງກະຊິໄດ້ຫາຍໃສ່ກະຕຸກເດ້ ເພາະວ່າເອົາໄວ້ໄປໄຮ່ໄປສວນເດ້. ຖ້າວ່າ ເປັນນ້ຳກິນ ຖ້າວ່າມີຕູ້ເຢັນແມ່ນຄືຊິເຢັນຄັກເນາະ ເນາະ. ໂອ້ ນ້ອງ ຄວາມຝັນຂອງນ້ອງກະຢາກໄດ້ຕູ້ເຢັນ ເພາະວ່າຍາມຮ້ອນໆ ນ້ອງກະບໍ່ໄດ້ມີນ້ຳເຢັນ ເຖິງວ່າຊິເປັນນ້ຳເຢັນ ແຕ່ຍາມຮ້ອນມັນກະຮ້ອນຄືເກົ່າເນາະ. ຕອນຕັກກະເຢັນ ພໍດົນໆກະຮ້ອນ. ອໍ ນີ້ນ້ອງກະຊິຫາຍ ມັນບໍ່ປຽກບໍ່ນ້ອງ? ປຽກ. ຫາຍຢູ່ນີ້ບໍ່? ຫາຍຢູ່ນີ້ເນາະ. ໂດຍ ນີ້ນ້ອງກະຊິໄດ້ຫາຍໃສ່ຕຸກໄດ໋. ກໍຄືອີ່ແມ່ເຈົ້າມາແຕ່ ຂອງເພິ່ນພີ່ນ້ອງ ອີ່ແມ່ເຈົ້າມາແຕ່ໄຮ່ແມ່ນ ອີ່ແມ່ເຈົ້າກໍບໍ່ໄດ້ຕັກອີກເນາະ ຄັນເຂົາເຈົ້າໄປຕັກແລ້ວ. ອໍ ຖ້າເຈົ້າບໍ່ໄດ້ໄປຕັກເດ? ບໍ່ໄດ້ກິນ. ບໍ່ໄດ້ກິນເນາະ. ອີ່ແມ່ເຈົ້າເດ? ກໍບໍ່ໄດ້ກິນເນາະ. ໂອ້ ກໍຄືມື້ນັ້ນບ່າວວົງໄປມື້ນັ້ນກະ ອີ່ແມ່ສາວວຽງ ອີ່ແມ່ສາວວຽງ ບັດມາແຕ່ໄຮ່ແຕ່ນາເນາະ ແລ້ວກະເອົາ ບໍ່ໄດ້ພັກຜ່ອນເລີຍໄດ໋ ບໍ່ກຸຍ. ບໍ່? ແມ່ນ ບໍ່ໄດ້ພັກຜ່ອນ ເອົາເຂົ້າແລ້ວກໍໄປຕຳເຂົ້າເດ້. ຕຳເຂົ້າອີກ ຕຳເຂົ້າອີກ. ໂອ້ ພີ່ນ້ອງ ໜ້າສົງສານຫຼາຍ. ແລ້ວສາວວຽງບໍ່ເຄີຍຕຳເຂົ້າບໍ່? ສາວວຽງກໍຕຳມື້ນັ້ນເນາະ. ພຸ້ນ ມືຈົນ ເຈັບມືເບິດເລີຍ. ມື້ໃດຊິແລ້ວໄຮ່ເຈົ້າ? ຍັງບໍ່ແລ້ວບໍ່? ຄັນຝົນຕົກກະຍັງ. ອໍ ກໍຄືຕອນນີ້ນະ ສັກເຂົ້າໄຮ່ບໍ່ ຫຼືວ່າເສຍຫຍ້າ? ເສຍຫຍ້າປູກມັນ. ເສຍຫຍ້າປູກມັນ. ເຂົ້າໄຮ່ນັ້ນແລ້ວແລ້ວ? ຍັງ ແຕ່ຝົນບໍ່ໄດ້ຕົກ ແລ້ວສັກໄຮ່ບໍ່ໄດ້. ສັກໄຮ່ບໍ່ໄດ້ເນາະ ມັນແຂງເນາະ. ຖ້າຫາກວ່າມີຜູ້ໃຫຍ່ຢາກຈ້າງຄົນໄປສັກເຂົ້າໄຮ່ນີ້ ແຖວນີ້ນະ ເຂົາເອົາມື້ລະເທົ່າໃດ? ມື້ລະເທົ່າໃດນ້ອງ? ມື້ໜຶ່ງແສນໜຶ່ງ. ແສນໜຶ່ງ. ແສນໜຶ່ງແລ້ວດຽວນີ້. ແສນກີບເນາະ. ໂອ້ ແສນກີບ. ຕອນນັ້ນ 80. ດຽວນີ້ເຂົາບໍ່ໄປແລ້ວ 80. ເຂົາບໍ່ໄປແລ້ວເນາະ. ແສນໜຶ່ງກໍເຂົາໄປ. ເຮັດອີ່ຫຍັງຄືກັນ? ເສຍຫຍ້າຄືກັນ. ໂອ້ ເນາະ ມັນ ເຂົາເຈົ້າ ເສຍຫຍ້າບາງເທື່ອ 80. ອໍ 80 ເນາະ ລາຄາມັນລົງອີກ ແຕ່ວ່າສັກໄຮ່ນີ້ແສນກີບເນາະ. ໂອ້ ແສນກີບ ບໍ່ແມ່ນແສນບາດເດີພີ່ນ້ອງເອີຍ. ຖ້າມີເງິນນະຈ້າງບໍ່? ຈ້າງຄົນໄປສັກຊ່ອຍບໍ່? ປະມານຈັກຄົນຈັ່ງຊິແລ້ວສັກເຂົ້າໄຮ່ນະ? ເອົາແບບມື້ດຽວແລ້ວກໍແລ້ວເລີຍ. ມື້ດຽວ ຍັງມື້ດຽວ ຄັນເພິ່ນກໍ ຈັກຄົນນະຈຶ່ງຊິແລ້ວ? ນ້ອງກະວ່າຈັກຄົນ? ສາມຄົນ. ສາມຄົນ ສາມຄົນ ຜູ້ສັກສາມຄົນ ຜູ້ນຳເດ້? ຜູ້ສັກສອງຄົນ. ຜູ້ນຳເດ້? ຜູ້ດຽວນ້ອງກໍໄດ້. ວ້າ ບໍ່ໄຫວ ບໍ່ຜິດເດີວ່າ. ອ້າວ ຄິດວ່າສາມຄົນສັກຜູ້ດຽວນ້ອງນຳກໍໄດ້ເນາະ. ໂອ້ ພີ່ນ້ອງເອີຍ ກະຍັງຫຼາຍມື້ເຕີບເນາະ ຊັ້ນເນາະ. ໂອ້ ມີຜູ້ບ່າວເດ້ ໃຫ້ມາຊ່ວຍເດ້ເນາະ. ເອົາຜູ້ບ່າວລາວ ຜູ້ບ່າວໄທມາຊ່ວຍ ຄືຊິໄຫວຢູ່ເນາະ. ແຕ່ວ່າຝົນບໍ່ຕົກແມ່ນນ້ອງກະຢູ່ເຮືອນເນາະ. ມື້ອື່ນນ້ອງຊິໄປໃສ? ເສຍຫຍ້າ. ເສຍຫຍ້າຄືເກົ່າເນາະ. ຖ້າທີມງານເຮົາບໍ່ມາ ນ້ອງກໍໄປເສຍຫຍ້າເນາະ. ໂອ້ ຂະຫຍັນອີ່ຫຼີ ເພາະວ່າໝູ່ບ້ານແຖວນີ້ນະ ຂະຫຍັນເບິດຊຸຄົນເລີຍ. ຜູ້ໃດໄດ້ ໃນເຂດນີ້ ຜູ້ໃດໄດ້ເປັນເມຍ ສະແດງວ່າໂຊກດີ ໂຊກດີ. ວ່າໃນເຂດຊົນນະບົດນີ້ ເຂົາເຈົ້າຊິບໍ່ໄດ້ຢູ່ຄືກັບໃນຕົວເມືອງ. ເວລາໃນຍາມຕອນແລງແລ້ວ ເຂົາເຈົ້າກະບໍ່ຮູ້ວ່າຊິໄປທາງໃດເນາະ. ແມ່ນ ແລະຢູ່ກາງເວັນບໍ່ຮູ້ວ່າຊິໄປທາງໃດພີ່ນ້ອງ ກໍມີແຕ່ໄປໄຮ່ໄປສວນເນາະ. ຖ້າເປັນແບບໃນເມືອງໜ້ອຍໜຶ່ງ ຕິດໆກັບເມືອງ ມັນກະຊິໄປຫຼິ້ນໄປທ່ຽວ ໄປກິນເຫຼົ້າກິນເບຍ. ແຕ່ວ່າແຖວນີ້ນະ ເຂົາເຈົ້າຊິບໍ່ໄດ້ກິນເຫຼົ້າກິນເບຍເນາະ. ໄປໄຮ່ໄປສວນ ໃນຍາມຕອນແລງກໍກັບມາຈາກໄຮ່ຈາກສວນ ກໍຕ້ອງໄດ້ຂຶ້ນ. ຢາກໄດ້ທີ່ສຸດໃນຕອນນີ້ ໃນເຮືອນທີ່ຢາກໄດ້ແມ່ນຫຍັງເກາະ? ຕູ້ເຢັນ. ຕູ້ເຢັນ ຄວາມຝັນຂອງນ້ອງເນາະ. ຕູ້ເຢັນຄືຢາກໄດ້ທີ່ສຸດເນາະ. ໂອ້ ກໍຄືຢາກໄດ້ຕູ້ເຢັນທຸກຄົນເລີຍເນາະ ເພາະວ່າເຮືອນເພິ່ນບໍ່ມີຕູ້ເຢັນ. ເປັນຫຍັງຄືວ່າຢາກໄດ້ຕູ້ເຢັນ? ແບບໃສ່ນ້ຳສະບາຍເຢັນ. ໃສ່ນ້ຳແລ້ວສະບາຍ ມັນເຢັນ. ສະບາຍ ຖ້າມີເຄື່ອງກິນກໍເອົາໄວ້ບັນຕູ້ເຢັນກໍສະບາຍນະ. ມັນກໍຊິບໍ່ເນົ່າເນາະ. ແມ່ນໆ ເພາະວ່າໃນລະດູໜ້າຮ້ອນນະ ຖ້າບໍ່ມີຕູ້ເຢັນ ນ້ຳມັນກໍຊິຮ້ອນເນາະ. ຮ້ອນແລ້ວກິນບໍ່ໄດ້ທຸກຄົນເອີຍ. ກິນໄດ້ຢູ່ ແຕ່ວ່າມັນເຈັບທ້ອງເນາະ ເພາະວ່າມັນບໍ່ແມ່ນນ້ຳຕົ້ມ. ຖ້າວ່ານ້ຳທີ່ເຮົາຕົ້ມກະດີເນາະ ແຕ່ວ່າອັນນີ້ນ້ຳມັນຮ້ອນຈາກແສງແດດທຸກຄົນ ເວລາເຮົາກິນມັນກໍຊິເຈັບທ້ອງເນາະ ເພາະວ່າບໍ່ມີຕູ້ເຢັນເດ້. ແຕ່ວ່າສິ່ງທີ່ເພິ່ນຢາກໄດ້ກໍຄືຕູ້ເຢັນນັ້ນແຫຼະທຸກຄົນ ຖ້າເປັນໄປໄດ້ເນາະ. ອັນນີ້ຄືຖ້າເປັນໄປໄດ້ ຖ້າເປັນໄປບໍ່ໄດ້ກໍຄືບໍ່ມີເນາະ. ແມ່ນໆໆ. ຝາກຜູ້ບ່າວແດ່ວ່າ ໃຜທີ່ໃຈດີນະ ສະໜັບສະໜູນຂ້ອຍແດ່ ຂ້ອຍຢາກໄດ້ຕູ້ເຢັນວ່າ. ໃຜໃຈດີຊື້ໃຫ້ຕູ້ເຢັນແດ່ເດີ. ຊິຮັກຈົນຕາຍເລີຍວ່າ. ບໍ່ນ້ອງ ລາຄາຕູ້ເຢັນນະ ນ້ອງຮູ້ບໍ່ວ່າລາຄາເທົ່າໃດຢູ່ໃນເມືອງເຮົານະ? ລ້ານຫ້າກໍມີ. ລ້ານຫ້າ. ລ້ານຫ້າກໍມີ. ໂອ້ ລ້ານຫ້ານີ້ກໍປະມານຢູ່ 2,000 ກວ່າບາດເດ້. 2,000 ບາດເນາະ. 3,000 ເອີ 2,000 ກວ່າບາດນີ້ແຫຼະ. 2,000 2,000 ປາຍ 90 ນີ້ແຫຼະ. 2,000 ປາຍ ປະມານນັ້ນແຫຼະ. ຕູ້ເຢັນລາຄາລ້ານຫ້າກະແບບໂຕກາງໆເນາະ. ຄັນໂຕແບບໂຕໃຫຍ່ໆປະມານເທົ່າໃດ? ບໍ່ຮູ້. ບໍ່ຮູ້ເນາະ. ໂອ້ ໜ້າຈະ 2-3 ລ້ານເດ້ເນາະ. ໂຕມັນດີນະ ໂຕຂອງໄທນະມັນແພງ. ແມ່ນ ນ້ອຍໆກໍຢ່າ. ເນາະ ນ້ອຍໆກໍຢ່າ. ຂໍພຽງແຕ່ວ່າໃສ່ນ້ຳແລ້ວມັນເຢັນ. ແມ່ນ ແລ້ວກະຂອງກິນອີ່ຫຍັງກໍບໍ່ໄດ້ເນົ່າເນາະ. ແມ່ນ ອັນນີ້ຖ້າວ່ານ້ອງແບບໄປຫາປູປາ ຖ້າວ່າປາແບບມັນຫຼາຍແລ້ວກະນ້ອງກິນບໍ່ໝົດ. ຖ້າພໍ່ແມ່ກິນ ເຮັດກິນຕອນແລງກະເນົ່າເຮີ້ຍ. ເນົ່າເນາະ. ໂອ້ ເວລາໄດ້ຂອງກິນນີ້ແບບໄດ້ມາຫຼາຍໆນີ້ ເອົາໄປໄວ້ໃສຊະ? ໄວ້ໃສ? ເອົາໄວ້ຢູ່ເຮືອນນີ້ແຫຼະ. ເອົາໄວ້ຢູ່ເຮືອນນີ້ແຫຼະ. ກິນເບິດເນາະ. ຄັນເນົ່າແລ້ວກະເຮັດປາແດກ. ໂອ້ ໃຫ້ສັດກິນເນາະ ໃຫ້ໝາໃຫ້ແມວກິນ ພີ່ນ້ອງເອີຍ. ກໍໜ້າສົງສານຫຼາຍ ພີ່ນ້ອງ. ຢາກໄດ້ຕູ້ເຢັນ ຄວາມຝັນຂອງສາວອາວຽນເພິ່ນ ສາວສວຍບ້ານປ່າ. ອັນນີ້ນະເປັນດາລາໄດ້ເລີຍທຸກຄົນ. ດາລາຊ່ອງຂ້ອຍນີ້ແຫຼະ. ດັງກະໂມໂມເນາະ. ບໍ່ແມ່ນດາລາຊ່ອງເຈັດຊ່ອງຫຍັງດອກ ດາລາຊ່ອງຂ້ອຍ. ໃນເວລາໃດທີ່ເຈົ້າມັກໄປຂຶ້ນພູຫຼິ້ນໂທລະສັບນະ? 7 ໂມງ 7 ໂມງແລງເນາະ. ແລ້ວໄປຢູ່ພຸ້ນນະປະມານຈັກຊົ່ວໂມງ? 2 ຊົ່ວໂມງ. 2 ຊົ່ວໂມງ ກໍເມືອນອນ. ນອນເນາະ. ໂອ້ ເພາະວ່າກວ່າທີ່ເພິ່ນຈະໄດ້ຕອບທຸກຄົນເນາະ ເພິ່ນຕ້ອງໄດ້ຂຶ້ນພູທຸກຄົນເດ້. ແມ່ນ ກ່ອນ ບໍ່ແມ່ນວ່າເພິ່ນຂີ້ຄຸຍ ບໍ່ແມ່ນວ່າເພິ່ນບໍ່ຢາກຕອບດອກ ເພິ່ນກໍຢາກຕອບຢູ່ ແຕ່ວ່າໝູ່ບ້ານເພິ່ນບໍ່ມີສັນຍານເນາະ. ແມ່ນໆ ໃຫ້ທຸກຄົນເຂົ້າໃຈສາວວຽນເພິ່ນແດ່ວ່າເພິ່ນບໍ່ມີສັນຍານ ກໍເລີຍແບບໃນຍາມກາງເວັນເພິ່ນກໍໄປເຮັດວຽກເຮັດງານ ປະມານ 7 ໂມງ 8 ໂມງ ເພິ່ນກໍຕ້ອງໄດ້ໄປຂຶ້ນພູເພື່ອທີ່ຈະໄດ້ຫຼິ້ນສັນຍານເນາະ. ສັນຍານຕັ້ງໂຕະກໍບໍ່ມີບໍ່ເນາະ ຢູ່ໃນບ້ານ? ມີ ມີເນາະ. ພໍໄດ້ໂທໄດ້ເນາະ ແຕ່ວ່າສັນຍານເນັດນີ້ ໂອ້ໂຫ ມິດຈ່ອຍເລີຍເນາະ ເພາະວ່າບ້ານນ້ອງກໍບໍ່ມີສັນຍານອີ່ຫຼີ. ເຮົາເປີດກໍ ໂອ້ ຈັກຊິເປີດບ່ອນໃດ. ເປີດບ່ອນໃດກໍບໍ່ຂຶ້ນ 4G ພີ່ນ້ອງເອີຍ. ຂະໜາດ 2G ກໍຍັງບໍ່ຂຶ້ນເນາະນ້ອງເນາະ. ໂອ້ ໜ້າສົງສານຫຼາຍພີ່ນ້ອງເອີຍ. ເອົາ ຕອນນີ້ເຮົາກະຊິໄດ້ອຳລາສາວວຽນກ່ອນເນາະ ເພາະວ່ານ້ອງກະໄປຕັກນ້ຳກະ ໂອ້ ໄກອີ່ຫຼີເນາະ ພາທີມງານເຮົາໄປ ເພາະວ່າມັນໄກແຮງ. ແຕ່ເຊົ້ານ້ອງກະໄປຕັກບໍ່? ໂອ້ ພີ່ນ້ອງ ຜູ້ໃດເອີ້ນເຈົ້າ? ນ້ອງຊາຍ. ເພາະວ່າເຫັນສາວວຽນ ໂອ້ ບາງຄົນບໍ່ເຄີຍຫາບນະ ເຈັບແດ່ເນາະ. ນ້ອງເຈັບບໍ່ ບ່າເນາະ? ບໍ່ເຈັບເນາະ? ເຈັບເນາະ. ໂອ້ ມັນຈັກກິໂລ? ປະມານ 20 ກິໂລເນາະ ນ້ອງຖືໄປ. ກະ 20 ກິໂລ. ເອີ ກະ 20 ກິໂລແຫຼະ. ເທົ່າໃດແຫຼະ? ນ້ຳໜັກບໍ່? ນ້ຳໜັກ 20 ກິໂລ. ໂອ້ ເອົາ ຕອນນີ້ແດງເລີຍບໍ່? ໂອ້ ເອົາ ຕອນນີ້ບ່າວວົງກະຊິໄດ້ເມືອກ່ອນເດີ ບາຍບາຍ. ຈະ ກັບຜູ້ໃດເຂົ້າມາແລ້ວກະຊ່ວຍຝາກກົດຕິດຕາມແດ່ເດີເນາະ.